ສາບລຽບຮ້ອຍແລ້ວພີ່ນ້ອງເອີຍ ຂ້າງຝັ່ງນີ້ ແລ້ວກໍທາງຂ້າງ ທາງໜ້າກໍແມ່ນລຽບຮ້ອຍພີ່ນ້ອງເອີຍ. ຄົບເນາະ. ໂດຍ ພຸ້ນແຫຼະພໍ່ເອີຍ ຄັນມີສັດທາມາອີກ ລູກກໍຊິໂທຫາຄືເກົ່າແຫຼະ. ເປັນຫຍັງ. ໂດຍ ເອົາບຸນນຳກັນເດີອ້າຍເດີ. ຊຸມເຈົ້າກໍໄປວຽກຕໍ່ອີກບໍ່ນີ້ຫະ? ແມ່ນ. ອັນຈັບເງິນຄືເກົ່າ ເພາະຂໍຖ່າຍຮູບແດ່. ໂດຍ ເປັນຫາລູກ ໂດຍ ເປັນສັດທາຂອງພໍ່ພັນທອງ ວົງສາເນາະ ພ້ອມດ້ວຍແມ່ສົມພອນ ພູຈານ ພີ່ນ້ອງ ຢູ່ລັດຄາລິຟໍເນຍເນາະ ເພິ່ນໄດ້ຊົດຊ່ອຍມາ. ໂດຍ ນີ້ສັດທາແມ່ບຸນທະວີເດີແມ່ເດີ ເພິ່ນຢູ່ອົດສະເຕຣເລຍ. ໂດຍ ສາທຸ ໃຫ້ບຸນຄ້ຳບຸນຊູເດີ ໝົດທຸກຜູ້ທຸກຄົນ ໃຫ້ຢູ່ດີມີແຮງ. ແທ້ໆ ຂຶ້ນມາລູກ ສິນອັນນີ້ຫະ. ເດ້ ອັນນີ້ກໍສິນແລ້ວ ອັນນີ້ ພໍດີຢູ່ເນາະ. ເດ້ ເດ້ ບ່າວພາມີກໍເປັນຊື້ຢູ່ໄດ໋ພີ່ນ້ອງເອີຍ. ນັ້ນຍັງທານບໍ່ ເຈົ້າມື້ນັ້ນ ໂດຍ ເອົາອັນໂຕໃຫຍ່ແດ່ ເພິ່ນຄົນຕູ້. ໂດຍ ຄັນມັນຮ້ອນກໍຫຍິບເຂົ້າໄດ້. ໂອ້ຍ ບໍ່ຍາກລູກເອີຍ ແມ່ມັກ. ສະນິດຈັງ ວຸດທາປະຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ອາຍາດນ້ຳ ອາຍັນຈະໂຂ ທັກຂິນາ ທິນນາ ສັງຄະມິ ສຸປະລິດຕາ. ສະບາຍດີ ສະຫວັດດີເດີພີ່ນ້ອງເດີເນາະ ສະບາຍດີເບິດທຸກທ່ານພີ່ນ້ອງ ສະບາຍດີວັນອາທິດພີ່ນ້ອງເອີຍເນາະ. ໂດຍ ເອົ້າ ພີ່ນ້ອງເນາະ ພໍດີຊິອອກໄປເຕົາຖ່ານພຸ້ນແຫຼະພີ່ນ້ອງເອີຍ ບ່າວພາມີເນາະ ກະໝົກໜໍ່ໝອກໜໍ່ໄມ້ພີ່ນ້ອງເອີຍ ວັນພັກຜ່ອນກະບໍ່ໄດ້ພັກພີ່ນ້ອງ ມາວຽກມາງານຄືເກົ່າພີ່ນ້ອງເອີຍ. ໂດຍ ມາລຸງພຸງພົວຄືເກົ່າ ມາກັບເອື້ອຍແຫຼມກັບນ້ອງເທວພີ່ນ້ອງເອີຍ ເຂົາຈົນວ່າຜົວເມຍພີ່ນ້ອງເນາະ ໄປນຳກັນຕິດກັນອ່ອນຕ້ອນພີ່ນ້ອງເອີຍ. ເອົ້າ ຕ່າງຄົນກະຕ່າງມາມຸດນ້ຳພໍ້ກັນ ຈຶ່ງເປັນດອງກັນພີ່ນ້ອງເອີຍ ໄປໃສກະໄປນຳກັນ ເຮັດຄລິບເຮັດຄອນເທັນກະໄປນຳກັນເນາະພີ່ນ້ອງເນາະ ຖືວ່າເປັນເອື້ອຍເປັນນ້ອງກັນພີ່ນ້ອງເອີຍ. ຕ່າງຄົນກະຕ່າງບໍ່ມີ ຈຶ່ງມາເປັນດອງກັນ ກະເຮັດພີ່ເຮັດນ້ອງນຳກັນພີ່ນ້ອງເອີຍ. ໂດຍ ຖືວ່າກັນເອງເນາະພີ່ນ້ອງເນາະ. ບ່າວພາມີມາມື້ນີ້ພີ່ນ້ອງເອີຍ ບ່າວພາມີເຂົ້າມາວັດປ່ານາຄາທິບໍດີເນາະ ສີສຸດໂທພີ່ນ້ອງເອີຍ ບ້ານທາດອິງຮັງ ນະຄອນໄກສອນ ແຂວງສະຫວັນນະເຂດພີ່ນ້ອງ. ມື້ນີ້ບ່າວພາມີຊິມາຈ່າຍຄ່າຊ່າງເນາະພີ່ນ້ອງເນາະ ຫຼັງຈາກວ່າບ່າວພາມີຈ້າງຊ່າງບ້ານບຶງວະພີ່ນ້ອງເອີຍ ເພິ່ນມາສາບສາລາໂຮງທຳວັດປ່າບ້ານເຮົານີ້ແຫຼະພີ່ນ້ອງເອີຍ. ກະຊິໄດ້ຢູ່ສີ່ຝາເນາະພີ່ນ້ອງເນາະ ເພາະວ່າມີທາງງົບເນາະ ຫຼືວ່າເງິນຂອງພໍ່ພັນທອງ ວົງສາ ພ້ອມດ້ວຍແມ່ສົມພອນເນາະ ພູຈານພີ່ນ້ອງເອີຍ ທາງຕ່າງປະເທດ ທາງລັດຄາລິຟໍເນຍພຸ້ນແຫຼະພີ່ນ້ອງເອີຍ ທາງຕ່າງປະເທດເນາະ. ທາງພໍ່ພັນທອງ ແລ້ວກະແມ່ສົມພອນເນາະ ເພິ່ນກະເປັນຜົວເມຍພີ່ນ້ອງເອີຍ ໂດຍທັງພໍ່ທັງແມ່ຫັ້ນແຫຼະ ຢູ່ທາງຄາລິຟໍເນຍເນາະ ເພິ່ນໄດ້ຊົດຊ່ອຍເຂົ້າມາພີ່ນ້ອງເອີຍ. ເພິ່ນກະເປັນຫຼານເຂີຍເນາະພີ່ນ້ອງເນາະ ເວົ້າຕິດໆຂັດໆ ເປັນຫຼານເຂີຍຂອງແມ່ຕູ້ບຸນທະວີເນາະພີ່ນ້ອງເນາະ ຫຼືວ່າລູກເຂີຍແມ່ຕູ້ບຸນທະວີຫັ້ນແຫຼະພີ່ນ້ອງເອີຍ. ແຕ່ວ່າແມ່ຕູ້ບຸນທະວີເພິ່ນຢູ່ອົດສະເຕຣເລຍພີ່ນ້ອງເອີຍ. ແຕ່ຄືວ່າເລີ່ມແລກແຫກໝານກະແມ່ຕູ້ບຸນທະວີແຫຼະພີ່ນ້ອງເອີຍ ຊ່ອຍເນາະ ແລ້ວກະທາງພໍ່ພັນທອງກັບແມ່ສົມພອນເພິ່ນເຫັນ ເພິ່ນກະຊົດຊ່ອຍເຂົ້າມາພີ່ນ້ອງເອີຍ. ສຳລັບບ່າວພາມີແຈ້ງໄປຄລິບກ່ອນໆເນາະພີ່ນ້ອງເນາະ ຄື 16,500 ບາດ ທີ່ບ່າວພາມີແຈ້ງໄປແມ່ນ 500 ດອນພີ່ນ້ອງເອີຍ. ແຕ່ວ່າບັດນີ້ເຮົາກະ ທາງແມ່ຕູ້ວ່າແຍກອອກໃຊ້ຈ່າຍທາງອື່ນແດ່ພີ່ນ້ອງເອີຍ ກະຊິມີຜ້າມາຖວາຍແມ່ຂາວແດ່ເນາະພີ່ນ້ອງເນາະ ກະເຮົາກະຊິໄດ້ຈ່າຍແຕ່ 12,800 ບາດເນາະພີ່ນ້ອງເນາະ ໃຫ້ພໍແຕ່ສີ່ຝາພີ່ນ້ອງເອີຍ. ເພາະວ່າເຮົາກະບິແບ່ງມາທາງຊື້ສິ້ນ ຫຼືວ່າຜ້າຖົງໃຫ້ແມ່ຂາວແດ່ພີ່ນ້ອງເອີຍ ໃນງົບຈຳນວນ 16,500 ບາດນີ້ເນາະພີ່ນ້ອງເນາະ ແລ້ວກະຍັງເຫຼືອຢູ່ພີ່ນ້ອງເອີຍ ຍັງເຫຼືອຢູ່ 3,700 ເນາະພີ່ນ້ອງເນາະ ທີ່ວ່າເຮົາອັນໄດ້ແຍກອອກຊື້ຜ້າຖົງໃຫ້ແມ່ຂາວນີ້ແຫຼະເນາະ ແລະຈຳນວນ 12,800 ນີ້ເຮົາຊິຈ່າຍທາງຄ່າຊ່າງພີ່ນ້ອງເອີຍ. ໂດຍ ຈັ່ງໃດກະທາງໃດກະຢາກທຳບຸນພີ່ນ້ອງເອີຍເນາະ ຖືວ່າທຳບຸນໃຫຍ່ພີ່ນ້ອງເອີຍ ສ້າງວັດວາອາຮາມ ບ່າວພາມີມາຖ່າຍວັດກະຊິຂຶ້ນວິວ ຊິຂຶ້ນຫຼືບໍ່ຂຶ້ນກະບໍ່ໄດ້ວ່າດອກພີ່ນ້ອງເອີຍ ຂໍແຕ່ມີເຈົ້າພາບເຈົ້າສັດທາເນາະ ໃຫ້ບ່າວພາມີເປັນສະພານບຸນໃຫ້ ບ່າວພາມີກະມາຖ່າຍພີ່ນ້ອງເອີຍ. ໄປ ຈັ່ງໃດກະຊິເຂົ້າໄປຫາທາງພໍ່ຊ່າງກ່ອນພີ່ນ້ອງເອີຍ ແລ້ວກະມີຜ້າຖົງເນາະພີ່ນ້ອງເນາະ ຜ້າຖົງຊິໄປຖວາຍໃຫ້ແມ່ຂາວພີ່ນ້ອງເອີຍ. ບ່າວພາມີກະບໍ່ຈັກວ່າຊິຖວາຍຈັ່ງໃດເນາະ ບໍ່ເຄີຍຈັກເທື່ອພີ່ນ້ອງເອີຍ. ໂດຍ ແລ້ວກະຊິຖ່າຍເບິ່ງລອບໆນີ້ແຫຼະພີ່ນ້ອງເອີຍ. ໄປ ຈັ່ງໃດເຮົາກະຊິເຂົ້າໄປຈ່າຍເງິນຄ່າຊ່າງ ຈຳນວນທີ່ໂບກສີ່ຝາເນາະພີ່ນ້ອງເນາະ ແມ່ນ 12,800 ບາດພີ່ນ້ອງເອີຍ. ໂດຍ ສ່ວນວ່າເຮົາແຍກອອກແມ່ນ 3,700 ບາດເນາະພີ່ນ້ອງເນາະ ໃນງົບ 16,500 ບາດພີ່ນ້ອງເອີຍ. ໂດຍ ໄປ ຈັ່ງໃດກໍໄປນຳກັນພີ່ນ້ອງ. ໄປເນາະພີ່ນ້ອງເນາະ ຖືວ່າລົມເຢັນພີ່ນ້ອງເອີຍ. ເບິ່ງ ລົດບ່າວພາມີຄຸກຄວກຄຸກຄວກຢູ່ ເອື້ອຍແຫຼມເພິ່ນເມືອເອົານະ ລືມ ມີແນວລືມພີ່ນ້ອງເອີຍ. ມາກັບເອື້ອຍຄືເກົ່າ ກັບຫຼານເນາະ. ຖືວ່າຂ້າງນີ້ຫັ້ນສາບຮຽບຮ້ອຍແລ້ວພີ່ນ້ອງເອີຍ ຂ້າງຝັ່ງນີ້ ຍັງແຕ່ທາງຫຼັງສີ່ຝາເນາະພີ່ນ້ອງເນາະ ແລ້ວກໍທາງຂ້າງ ທາງໜ້າກໍແມ່ນຮຽບຮ້ອຍພີ່ນ້ອງເອີຍ. ຮຽບຮ້ອຍແລ້ວເນາະ. ໄປ ດຽວຊິເຂົ້າໄປຫາທາງພໍ່ຊ່າງເພິ່ນກ່ອນ ນັດເພິ່ນ. ສະບາຍດີເດີພໍ່ເດີ. ໂດຍ ຍັງເທົ່ານີ້ບໍ່ປູນບັດນີ້? ແປດສອບ ແປດສອບເນາະ. ແປດສອບນີ້ຈັກຝາວະ? ຝາກວ່າເນາະ ຝາໜຶ່ງກັບໜ້ອຍໜຶ່ງ ເພາະຝາໜຶ່ງນີ້ຕົກຢູ່ຫົກສອບພີ່ນ້ອງເອີຍ. ແລ້ວເນາະພໍ່ເນາະ. ຫາກະແລ້ວ. ໂດຍ ຫາກະແລ້ວ. ຈັກມື້ກ່ອນນີ້ຫະ? ຫ້າມື້ບໍ່? ຫ້າມື້. ຫົກມື້. ລູກເຂີຍບໍ່ນີ້ຫະ? ແມ່ນ. ອ່ະ ຊິໃຫ້ພໍ່ເພິ່ນນັບເນາະ. ໂດຍ ລອງນັບເບິ່ງເດີພໍ່ເດີ. ໃຫ້ມາແລ້ວກໍໃຫ້ເລີຍ ເພາະວ່າພໍ່ເພິ່ນຄືຊິໄປວຽກຕໍ່ພີ່ນ້ອງເອີຍ. ໜຶ່ງ ສອງ ຈຳນວນ 12,800 ບາດ. ຫົກ ເຈັດ ແປດ ເກົ້າ 10. ເອົ້າ ກ້ອງກໍໄດ້. ຄົບເນາະ. ຄົບ. ໂດຍ ພຸ້ນແຫຼະພໍ່ເອີຍ ຄັນມີສັດທາມາອີກ ລູກກໍຊິໂທຫາຄືເກົ່າແຫຼະ. ບໍ່ເປັນຫຍັງ. ໂດຍ ເອົາບຸນນຳກັນເດີອ້າຍເດີ. ຊຸມເຈົ້າກໍໄປວຽກຕໍ່ອີກບໍ່ນີ້ຫະ? ແມ່ນ. ອັນຈັບເງິນຄືເກົ່າ ເພາະຂໍຖ່າຍຮູບແດ່. ໂດຍ ປິ່ນຫາລູກ. ໂດຍ ເດ້ ລາວເຄີຍເຂົ້າກ້ອງຕະຫຼອດເລີຍ ລາວຊິນແລ້ວ. ຂອບໃຈພໍ່. ໂດຍ ຂອບໃຈຄືກັນອ້າຍ. ໂດຍ ໂດຍ ອ້າວ ເອົາບຸນນຳກັນ. ໂດຍ ໂອກາດໜ້າ ຖ້າມີສັດທາມາ ເຮົາກໍຊິໂທຫາປັບໂລດແຫຼະ. ອ້າວ ພີ່ນ້ອງເອີຍ ກະຊ່ອຍໆກັນນີ້ເດີພີ່ນ້ອງເດີເນາະ. ທຳບຸນກັບວັດກັບວາພີ່ນ້ອງເອີຍ ຊີວິດຈະໄດ້ເຫຼື້ອມໃສເນາະ. ອັນນີ້ກໍແມ່ນເປັນສັດທາຂອງພໍ່ພັນທອງ ວົງສາເນາະ ພ້ອມດ້ວຍແມ່ສົມພອນ ພູຈານ ພີ່ນ້ອງ ຢູ່ລັດຄາລິຟໍເນຍເນາະ ເພິ່ນໄດ້ຊົດຊ່ອຍມາ ເປັນຫຼານເຂີຍຂອງແມ່ຕູ້ບຸນທະວີ ພີ່ນ້ອງ ຢູ່ອົດສະເຕຣເລຍເນາະ. ສາຍທານເພິ່ນກະໄດ້ຮ່ວມກັນພີ່ນ້ອງເອີຍ. ໂດຍ ແລ້ວກະມີກ່ອນໜ້າຫັ້ນເນາະ ກະໄດ້ຊົດຊ່ອຍມາ ກະມີແມ່ພັນແດ່ ແມ່ຕູ້ວີແດ່ ພີ່ນ້ອງເອີຍ ແລ້ວກະທີມງານແມ່ກິດສະໜາ ສີວິລິງແດ່ເນາະ ແລ້ວກະມີແມ່ບຸນຊ່ອຍແດ່ ພີ່ນ້ອງເອີຍ. ບ່າວພາມີກະຈຳໄດ້ເບິດທຸກທ່ານເນາະ. ໂດຍ ສ່ວນວ່າງົບເຮົາຈ່າຍມື້ນີ້ພີ່ນ້ອງ ມີທາງໜ້ານະຝາໜຶ່ງເນາະ ແລ້ວກະສອງ ສາມ ສີ່ ພີ່ນ້ອງເອີຍ ມີສີ່ຝາ. ໂດຍ ແລະຍັງອີກທາງຂ້າງເບື້ອງນີ້ທີ່ວ່າບໍ່ທັນໄດ້ສາບແມ່ນສີ່ຝາເນາະພີ່ນ້ອງເນາະ ໜຶ່ງ ສອງ ສາມ ສີ່ ແລ້ວກະຂ້າງຫຼັງອີກສີ່ຝາພີ່ນ້ອງເອີຍ ເປັນແປດຝາ. ເພາະວ່າສະເພາະຝາດຽວນີ້ພີ່ນ້ອງເອີຍ ສາບແຕ່ທາງນອກນີ້ແມ່ນ 3,200 ເນາະ. ໂດຍ ຍັງຂ້າງນັ້ນ ຍັງຂ້າງທາງຫຼັງ ພື້ນນີ້ກະຊິໄດ້ໂຈະພີ່ນ້ອງເອີຍ ທາງຍາທ່ານຍາໄມເພິ່ນວ່າໂຈະກ່ອນ. ຍັງຂ້າງທາງຫຼັງ ພໍດີເປັນແປດພີ່ນ້ອງເອີຍ ທາງນີ້ກັບທາງໜ້າກັບທາງຫຼັງນີ້ ພໍດີເປັນແປດຝາ. ສ່ວນວ່າທາງໃນເຮົາກໍບໍ່ໄດ້ໄລ່ພີ່ນ້ອງ ເພາະວ່າຍັງບໍ່ໄດ້ສາບເນາະ. ເອົາ ເຮົາກໍຄ່ອຍເຮັດໄປພີ່ນ້ອງເອີຍ ຄ່ອຍເຜີຍແຜ່ເນາະ ໃຫ້ອອກຕົນຍາດໂຍມ ແລະ ພໍ່ໆແມ່ໆ ທີ່ຢູ່ໃກ້ຢູ່ໄກພີ່ນ້ອງເອີຍ. ວັດບ້ານບ່າວພາມີນີ້ກໍສ້າງມາ 13 ປີນີ້ແຫຼະພີ່ນ້ອງ. ຕັ້ງແຕ່ຍາທ່ານຜູ້ເກົ່າພີ່ນ້ອງເອີຍ ບັດນີ້ຍາໃໝ່ເພິ່ນມາຢູ່ເນາະ ເພິ່ນກະສ້າງສາພັດທະນາຕໍ່ພີ່ນ້ອງເອີຍ. ໄດ້ງົບແດ່ ວັນສິນວັນພອນເພິ່ນກະເກັບໂຮມພີ່ນ້ອງເອີຍ. ນີ້ ທາງໃນກະເກີດເທົາເບິດແລ້ວພີ່ນ້ອງເອີຍ ວັດວາກະໄດ້. ຖືວ່າມີຄວາມຄືບໜ້າພີ່ນ້ອງ. ວັນທີ 29 ນີ້ເນາະ ກະເປັນມື້ໃສ່ບາດ ທາງຍາທ່ານຍາໄມເພິ່ນວ່າ ບ່າວພາມີເອີຍ ເພິ່ນວ່າ ຖ່າຍໃຫ້ແມ່ຕູ້ບຸນທະວີ ພໍ່ພັນທອງ ອັນສັດທາເພິ່ນເບິ່ງແດ່ເດີເນາະ ເພິ່ນວ່າເນາະ ຜູ້ເພິ່ນຢາກໃຫ້ເພິ່ນເຫັນ ເພິ່ນວ່າ ໃຫ້ແມ່ພັນເບິ່ງນຳເນາະ ວັດວາອາຮາມ. ກໍຖືວ່າພຸ້ນແຫຼະພີ່ນ້ອງເອີຍ ເບິດລຸ້ນບ່າວພາມີ ລູກຫຼານ ລູກຫຼານເຫຼນຫຼອນກໍຍັງເຫັນຢູ່ເນາະພີ່ນ້ອງເນາະ ຜົນງານ ຫຼືວ່າເຮົາສ້າງໄວ້ພີ່ນ້ອງເອີຍ ເຮັດລາຍລັກອັກສອນວ່າເຮົາກໍມີສ່ວນຮ່ວມເນາະພີ່ນ້ອງເນາະ ຄືບ່າວພາມີກໍມີສ່ວນຮ່ວມ ໄດ້ເປັນສະພານບຸນໃຫ້ພໍ່ໆແມ່ໆ ທຸກກີບທຸກບາດແມ່ນບ່າວພາມີ ເພິ່ນໃຫ້ສ່ຳໃດ ຫຼືວ່າເພິ່ນຊ່ອຍມາສ່ຳໃດກະສ່ຳນັ້ນເດີພີ່ນ້ອງເອີຍເນາະ. ແລ້ວແຕ່ເພິ່ນ ບາງເທື່ອເພິ່ນເບິ່ງຄລິບບ່າວພາມີວ່າ ໂອ້ຍ ບໍ່ມີເງິນ ບໍ່ມີງົບໃຫ້ບ່າວພາມີ ແລ້ວຢ້ານເພິ່ນບໍ່ໄປ ເພິ່ນວ່າເນາະ. ໄປຄືເກົ່າເດີພີ່ນ້ອງເດີເນາະ ອີງຕາມແລ້ວແຕ່ເພິ່ນ ບ່າວພາມີຫັ້ນ ໃຫ້ກະເອົາ ບໍ່ໃຫ້ກະຢ່າພີ່ນ້ອງເອີຍ ເພາະວ່າເຮົາກະເຮັດດ້ວຍໃຈຢູ່ແລ້ວເນາະ. ຖືວ່າທຳບຸນພີ່ນ້ອງເອີຍ ຂໍແຕ່ມີຜູ້ຊ່ອຍມາເນາະ ກະພ້ອມຊິເປັນສະພານບຸນໃຫ້ເພິ່ນ. ຄືຊ່າງລົດຫວາ? ບໍ່ແມ່ນເນາະ ໂດຍ ຄືກັນຊື່ໆ ພີ່ນ້ອງເອີຍ ຄືອ້າຍລົດ ແນມເບິ່ງຂ້າງຄືຊ່າງລົດ. ເບິດໄຟແລະກັນສັ່ນ ບ່າວພາມີພີ່ນ້ອງເອີຍ ເພແຫຼະ ເຖົ້າຄືເຈົ້າຂອງແຫຼະ 3000 ກວ່ານີ້ຊື້ຢູ່ຫ້າງ ກະຄຸ້ມຢູ່ພີ່ນ້ອງເອີຍ ສາມມື້ດີສີ່ມື້ປ່ວຍ ກັນສັ່ນກະ. ມາກັບເອື້ອຍກັບຫຼານ ເຂົາເຫັນເຂົາຈົນທ້ວງວ່າຜົວ. ສະບາຍດີ. ໂດຍ. ເມືອແລ້ວບໍ່ຊ່າງນະ? ເມືອແລ້ວ ຈ່າຍຮຽບຮ້ອຍແລ້ວ. ຄືລົດຂາຍໂອ່ງນີ້ ເອົາປົດອອກແດ່ ອາແຫຼມ ແຕ່ລະມື້ພີ່ນ້ອງເອີຍ ດຽວຊິໄປຫາແມ່ຂາວ. ເຮົາຕ້ອງອັນນັ້ນກ່ອນ ໂດຍເນາະ ແລະ ແມ່ນເບິ່ງຄົນກັ້ນໂຄກພ້ອມ ໂດຍ ເຂົາເປັນກິມໆ ບໍ່ຈັກໃຜເປັນໃຜບາດ ເວີຍ ເຫັນຮູບບໍ່ໄດ້. ເຈົ້າຈຳເຮົາໄດ້ບໍ່ແມ່? ເອົາ ເຮືອນເຮົາຢູ່ປ່າໄຜ່ລ້ອມຫັ້ນເດ້. ເຂົາເປັນກິມໆ ບໍ່ຈັກວ່າໃຜເປັນ ແມ່ນະ ພີ່ນ້ອງປາໂນະບໍ? ແມ່ນ. ໃກ້ກັນເຮືອນເຮົານະ. ເອົ້າ ແຕ່ກີ້ເຜົາຖ່ານເດ້ ແມ່ຕູ້ທີ່ລ້ຽງຫຼານສອງຄົນແຕ່ກີ້ຫັ້ນເດ້. ເຈົ້າຄືວ່າທ່ຽວໄປຢູ່ຊ່ວງນັ້ນນະ? ທ່ຽວ ມັນກະຍັງ ສົ້ນດິນອັນນັ້ນເດ້ແມ່. ດິນແມ່ເພັດບໍ? ໃກ້ກັນ. ແມ່ເຖົ້າຈັນທອນເດ້. ເອົ້າ ເຮົາອ້າຍລາຕີຫັ້ນເດ້. ບໍ່ຢາກຈື່ແລ້ວເນາະ. ບໍ່ຢາກຈື່ແລ້ວ ໄປຕັ້ງແຕ່ໄປເກັບຜັກຂະແຍງ ຕັ້ງແຕ່ເພິ່ນຢູ່ໃກ້ອັນ ແຕ່ເຮົາຢູ່ເຕົາຖ່ານ. ໄປ ໂດຍ ແນວນີ້ແຮ່ງເຫັນຮຸ່ງກໍບໍ່ເຫັນຄັກ ເຫັນແລ້ວລູກເອີຍ. ໂດຍ. ຖ້າລູກຫຼານຖາມ ວ່າຢູ່ໃກ້ກັນເນາະ ກໍຢູ່ໃກ້ກັນ ສັກ ໂດຍ. ບໍ່ຂຶ້ນມາບໍ່ລູກ? ບໍ່ເປັນຫຍັງແມ່. ໂດຍ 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 ນີ້ສັດທາແມ່ບຸນທະວີເດີແມ່ເດີ ເພິ່ນຢູ່ອົດສະເຕຣເລຍ. ໂດຍ. ສາທຸ. ຄ້ຳຄູນຊູເດີ ໝົດທຸກຜູ້ທຸກຄົນ ໃຫ້ຢູ່ດີມີແຮງ. ໂອ້ຍ ໄອກໍຢາກໄອ ໃຫ້ຢູ່ດີມີແຮງເດີ ບຸນຄ້ຳບຸນຊູເປັນຂອງທ່ານແກ້ວສົມຄິດເດີ ນອນຫຼັບຝັນດີ ຝັນເປັນເງິນເປັນຄຳເດີລູກເດີ. ສາທຸ ຫຼາຍໆເດີລູກເດີ. ໂດຍ. ເພິ່ນຢູ່ພຸ້ນ ໃຫ້ເພິ່ນມີຄວາມສຸກກາຍສະບາຍໃຈ ຢູ່ເມືອງນອກກໍດີ. ໂດຍ. ໃຫ້ໄດ້ເງິນໄດ້ຄຳຫຼາຍໆ. ເພິ່ນຢູ່ອົດສະເຕຣເລຍແມ່ເອີຍ. ໂດຍ ໂດຍ ສາທຸ ໂດຍ. ຫາກບໍ່ໄດ້ອັນນັ້ນເບິ່ງ ໃຫ້ເພິ່ນໄກ ໃຜເບິ່ງບໍ່. ໂດຍ. ພໍດີຢູ່ບໍ່? ຄັນບໍ່ພໍດີກໍປ່ຽນເລີຍ. ອັນ ຄັນບໍ່ພໍດີ ຄັນວ່າອັນນ່າຕັດນະ ເຮົາຊິໃຫ້ປ້າເຮົາມາເບິ່ງດອກແມ່ ເພາະວ່າ ເບິ່ງ ເພິ່ນຫຍິບເລີຍລະວ່າ ເພາະວ່າເຮົາຊື້ສຳເລັດເລີຍ. ເອີ ເບິ່ງກ່ອນລູກ. ໂດຍ. ເບິ່ງແລ້ວກວ່າໃຄ ມັນຊິເຫັນໝູ່ເຫັນ ນີ້ເສື້ອ ມັນເປັນຫຼາຍຜືນເນາະ ເຮົາກໍບໍ່ ບໍ່ແມ່ນສອງຊຸດບໍ່ ຫຼືວ່າແນວໃດ ເບິ່ງເດີລູກ. ເສື້ອແພບໍ່ເພິ່ນນີ້ ເປັນເບິ່ງເດີ. ແພສີນະລູກ. ສິນອັນນີ້ຮະ. ເດ້ ອັນນີ້ກໍສິນແລ້ວ. ລູກບອກເພິ່ນຢູ່ ຜູ້ຂາຍວ່າເພິ່ນນັ້ນ ອັນໃຫຍ່ແດ່ວ່າໂຕເພິ່ນນະ ລູກກໍວ່າຊີ້ແຫຼະແມ່ຂາວຮະ. ໂດຍ. ເອີ ແມ່ຂາວນີ້ເພິ່ນກໍຊື້ແນວນີ້ແຫຼະ ມາແຕ່ຫຼາຍແມ່ ແມ່ຂາວນີ້ຢູ່ແຈ້ງກະເບົາພຸ້ນ. ເຮົາກໍເບິ່ງບໍ່ເປັນ. ເອີ ເພິ່ນຫຍິບເລີຍລູກ. ໄດ້ຢູ່ເນາະແມ່ເນາະ. ຫຍິບແລ້ວລູກ. ອັນນີ້ນະເປັນຜ້າບ່ຽງບໍ່ແມ່? ຕົວນີ້ ຜ້າປະຄອງລູກ. ຜ້າປະຄອງ. ຜ້າປະຄອງ ຈະໄດ້ຈົບ. ເອີ ອັນນັ້ນກໍໃຫ້ບຸນຫຼາຍໆເດີ. ໂດຍ ສາທຸ. ຈົກເບິ່ງພໍດີຢູ່ບໍ່? ພໍດີດອກ. ພໍດີຢູ່ດອກເນາະ. ຄືຊິພໍດີຢູ່ເນາະ. ເອີ ເພິ່ນບໍ່ຍາກດອກ ອັນນີ້ເພິ່ນເຮັດສຳເລັດລູກ. ໂດຍແມ່. ອັນນີ້ແຕ່ຜ້າ ເບິ່ງເສື້ອນີ້ໄດ້ພໍດີຢູ່ບໍ່ເບິ່ງ? ອັນນີ້ ພໍດີຢູ່ເນາະ. ເດ້ ເດ້ ບ່າວພາມີກໍເປັນຊື້ຢູ່ໄດ໋ພີ່ນ້ອງເອີຍ. ພໍດີດອກ. ເດ້ ຍັງທານບໍ່ ເຈົ້າມື້ນັ້ນ. ໂດຍ. ເອົາອັນໂຕໃຫຍ່ແດ່ ເພິ່ນຄົນຕູ້. ໂດຍ. ຄັນມັນວ່າງອັນນີ້ເຂົ້າໄດ້ກັນ. ເອີຍ ບໍ່ຍາກລູກເອີຍ ແມ່ມັກນຸ່ງເລີຍ. ໂດຍ. ຈັ່ງສະບາຍເນາະ. ສາທຸ ໂດຍ. ເຂົ້າໄວ້ນີ້ກໍໄດ້ເດີ. ຈັ່ງໜ້ອຍກໍເຂົ້າພັນສາ. ໂດຍ ນຸ່ງເຂົ້າພັນສາເດີແມ່ເດີ. ອ້າວ ພີ່ນ້ອງເອີຍເນາະ ຖືວ່າເຮົາກໍໄດ້ຖວາຍໃຫ້ທາງແມ່ຂາວ ພີ່ນ້ອງເອີຍ. ເພິ່ນກໍມັກແຮງ ເພິ່ນວ່າຊຸດນີ້ພໍດີເລີຍພີ່ນ້ອງ. ມື້ແລກເພິ່ນຊິໃສ່ມື້ອັນເຂົ້າພັນສານີ້ແຫຼະເນາະ. ຂອບບຸນຂອບຄຸນແມ່ວີເດີ ຕູ້ເອີຍ ບຸນຄ້ຳນຳສູ່. ບ່າວພາມີໄປຊື້ກະຖືກເລີຍພີ່ນ້ອງເອີຍ. ໄປເນາະ ບາດນີ້ເຮົາກໍຊິໃຫ້ທາງຍາທ່ານເພິ່ນໃຫ້ພອນກ່ອນພີ່ນ້ອງເອີຍ. ຫຼັງຈາກວ່າເຮົາຈ່າຍຄ່າສ້າງຮຽບຮ້ອຍເນາະ. ເອົາເນາະພີ່ນ້ອງເນາະ ຍ່າເພິ່ນຈຳສິນຢູ່ໃນ ຈະຖ້າເພິ່ນຄາວໜຶ່ງກ່ອນ. ສາທຸເດີເນາະ ສຸກກາຍສຸກໃຈ ຢູ່ດີມີແຮງເນາະ ປົກປັກຮັກສາຄຸນພະພຸດພະສົງ ຢູ່ດີມີແຮງ ວັດປ່າບ້ານເຮົາພີ່ນ້ອງເອີຍ. ນີ້ແຫຼະພີ່ນ້ອງເອີຍ ວັນຈັກໜ້ອຍນີ້ໃສ່ບາດເດືອນ 9 ເດືອນ 8 ນີ້ເຂົ້າພັນສາພີ່ນ້ອງ ກະໃສ່ຢູ່ນີ້ແຫຼະເນາະ ປູນີ້ແຫຼະ ປູສາດໃສ່ຢູ່ນີ້ແຫຼະພີ່ນ້ອງເອີຍ. ຝົນບໍ່ຕົກກະໄຄແດ່. ເຮັດຫຍັງນໍແຫຼມພອນນີ້? ດັງຢູ່ບໍ່? ດັງບໍ່? ບໍ່ດັງ. ມາວັດແຕ່ລະເທື່ອດັງຢູ່ໃດ໋. ທຽວລູບເບິ່ງດູ ທຽວ. ລູບບໍ່ເຖິງກ່ອນ. ມືເຮົາບໍ່ມື່ນມັນກໍບໍ່ດັງໃດ໋ ບາງເທື່ອກະ. ລູບໃໝ່ກ່ອນ. ລູບເບິ່ງດູ. ລູບ. ບໍ່ແມ່ນລູບແລ້ວ ອັນນັ້ນເອີ້ນ ຄູ່ມືອັນນັ້ນນີ້ກໍເປັນນະ ເຮົາລູບບໍ່ເປັນນະ. ແມ່ນບໍ່? ໂອ້ຍ ບຸນເຮົາບໍ່ຫຼາຍເດ້. ເດ້ ເລີ່ມແລ້ວເດ້. ປົກກະຕິດັງແຮງແທ້ລູກແຕ່ລະເທື່ອນະ. ສົງໄສສິ່ງທີ່ຂໍນີ້ບໍ່ເປັນຈິງ. ລອງເບິ່ງດູ ບ່າວພາມີນີ້ ຊິໄດ້ຢູ່ບໍ່ເນາະ? ເອົາມາລູກ ແຕ່ລະເທື່ອດັງແຮງຢູ່ໃດ໋ ມາວັດນະ. ເອົາ ຂອງໃຫຍ່ເນາະ. ລອງດູ. ເອີ ຖ່າຍກ່ອນເດີ. ເດີ ບ່າວພາມີຊິອັນນັ້ນກ່ອນ. ໃສ ດັງຢູ່ບໍ່? ບໍ່ດັງແຮງປານໃດ. ບໍ່ເຮັດແຖວ ເບິ່ງບ່າວນີ້ກໍໄມ້ອອກມາພີ້ກ່ອນ. ແມ່ນບໍ່? ໄປ ໄປ ໄປນີ້ໄປ ໄປ ມືເຮົາມັນມື່ນໂພດ. ໄປ ລູບບໍ່ເປັນບໍ່ ຫຼືວ່າຈັ່ງໃດ? ເຮົາຂໍເດ້ ເຮົາຂໍແລ້ວບໍ່ໄດ້ ຕາມເຮົາຂໍໄປເດ້. ຍ່າເພິ່ນມາແລ້ວ ນະມັດສະການເດີຍ່າ. ໂດຍ ຂະນ້ອຍຈ່າຍຄ່າຊ່າງຍ່າເອີຍ ຖືວ່າງວດນີ້ກໍຖືວ່າພໍດີເບິດຄ່າຊ່າງ ໂດຍກະຈ່າຍເພິ່ນຮຽບຮ້ອຍ. ເອົາ ຖືວ່າສັດທາກະເປັນສັດທາຂອງພໍ່ພັນທອງ ວົງສາ ພັນທອງ ວົງສາເນາະ ໂດຍພ້ອມດ້ວຍແມ່ສົມພອນ ພູຈັນ ຢູ່ລັດຄາລິຟໍເນຍ. ໂດຍເພິ່ນເປັນຫຼານເຂີຍຂອງແມ່ບຸນທະວີ. ໂດຍ ເອົາ ຮັບພອນເດີ ໂດຍ ຮັບພອນ ກຽມຮັບພອນ. ຍະຖາ ວາລິວະຫາ ປູຣາ ປະລິປູເຣນຕິ ສາຄະລັງ ເອວະເມວະ ອິໂຕ ທິນນັງ ເປຕານັງ ອຸປະກັບປະຕິ. ອິດຊິຕັງ ປັດຖິຕັງ ຕຸມຫັງ ຂິບປະເມວະ ສະມິດຈະຕຸ ສັບເພ ປູເຣນຕຸ ສັງກັບປາ ຈັນໂທ ປັນນະຣະໂສ ຍະຖາ ມະນີ ໂຊຕິຣະໂສ ຍະຖາ ສັບພີຕິໂຍ ວິວັດຊັນຕຸ ສັບພະໂລໂຄ ວິນັດສະຕຸ ມາ ເຕ ພະວັດຕະວັນຕະຣາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ອາ ຢາດນ້ຳ ອາຍັນຈະໂຂ ທັກຂິນາ ທິນນາ ສັງຄະເມສຸ ປະຣິດຈິຕາ ທີຄາຣັດຖັງ ວິທະຍາ ທານະໂສ ອຸປະກັບປະຕິ ສຸເນຕິ ທຳໂມຈະ ອາຍັນຕັດສິໂຕ ເປຕານັງ ປູຊາຈະ ກະຕາ ອຸນາຣາວະຣັນຈະ ພິກຂຸນັງ ມະນຸປາທິນນັງ ຕຸມຫິ ປຸນຍັງ ປະສຸຕັງ ອະນາປະກັນຕິ. ສາທຸ ສາທຸເນາະ ສຸກກາຍສຸກໃຈ ຢູ່ດີມີແຮງ. ໂດຍ ໂດຍ ສາທຸ. ພໍ່ອອກ ແມ່ອອກແຫຼມ ພໍ່ອອກພໍ່ມີກະ ໂດຍ ທີ່ເປັນສະພານບຸນ ໃຫ້ຢູ່ດີມີແຮງ ສຸກກາຍສຸກໃຈ ຜູ້ທຸກຄົນນັ້ນລະ. ໂດຍ ຊ່າງຫວຽດຫັ້ນບໍ່ໄດ້ມາເລີຍບໍ່ຍ່າ? ມັນບໍ່ມາ. ໂອ້ຍ ຢາກໄດ້ ທີ່ຊິຫາ ຫາຊ່າງລາວ ເຮົາພັດບໍ່ກ້າຂຶ້ນສູງ. ຊ່າງລາວເພິ່ນບໍ່ກ້າຂຶ້ນ ສ່ວນຫຼາຍມີແຕ່ຫວຽດບໍ່ຂຶ້ນສູງວ່າຊັ້ນເນາະ. ມັນເກັ່ງ ມັນ ໂດຍ ໂດຍ ຄານສ່ຳເດີຍັງມີຍ່າງໄຕ່ເລີຍ. ໂດຍ ເຮົາໄດ້ຍ່າງມັນຕົກຊິຕາຍ. ແມ່ນຫັ້ນແຫຼະເນາະ ຍ່າງໄຕ່ເສີຍ ໂອ້ຍ ຕົກຕາຍໂລດ. ໂດຍ ສັກ ມີແຕ່ວ່າຂ້ານ້ອຍກະຊິເຜີຍແຜ່ອອກອີກຍ່າເອີຍ. ທາງຫຼັງກະຍັງສີ່ເນາະ ແລ້ວກະທາງຂ້າງນັ້ນກະຍັງສີ່ ພໍດີແປດຝາ. ໂດຍ ກັບກ່ອນຍ່າເອີຍ ຢູ່ດີມີແຮງ. ໂດຍ ກັບກ່ອນ. ເດ້ ໄອ້ເທວນົກງາມແທ້ ໄອ້ເທວນີ້. ໃຫ້ແມ່ແຫຼມເພິ່ນມາຢາດນ້ຳກ່ອນກໍໄດ້ເນາະ. ລົມເຢັນພີ່ນ້ອງເອີຍ ເນາະ. ເດີ ສາທຸເດີ ສິ່ງສັກສິດເທວະດາ ພະລິງຫັງກໍໄດ້ ໂດຍ ອົງໄປຄອງ ພໍ່ພັນທອງ ພ້ອມດ້ວຍຍາດພີ່ນ້ອງເພິ່ນ ທັງແມ່ຕູ້ບຸນທະວີ ແມ່ຕູ້ພັນ ເບິດທຸກທ່ານ ໂດຍ ທຸກຄົນທີ່ເພິ່ນສົມທົບທຶນມາສ້າງວັດນີ້ພີ່ນ້ອງ. ສິ່ງສັກສິດທີ່ວັດປ່າພະທາດລິງຫັງນີ້ກໍໃຫ້ໄປຄຸ້ມຄອງ ຢູ່ດີມີແຮງເນາະ ຢູ່ດີມີແຮງ ຄ້າຂາຍ ທຳມາຄ້າຂາຍ ຫຼືວ່າເຮັດທຸລະກິດຫຍັງກະໃຫ້ລາບລື່ນດ້ວຍດີ ບໍ່ໃຫ້ມີອຸປະສັກຫຍັງເດີ. ໂດຍ ສາທຸເນາະ. ໄປ ໄປ ບາດນີ້ ໄປພີ່ນ້ອງເອີຍເນາະ. ຈັ່ງໃດກະມື້ນີ້ບ່າວພາມີກະມາມອບເງິນ ຫຼືວ່າມາມອບເງິນໃຫ້ຊ່າງແຫຼະພີ່ນ້ອງເອີຍ ຈຳນວນ 12,800 ບາດເນາະພີ່ນ້ອງເນາະ. ເວົ້າຜິດພາດ 12,800 ບາດ ສ່ວນວ່າອີກ 3,700 ເນາະພີ່ນ້ອງເນາະ. ກະບ່າວພາມີກະທາງແມ່ຕູ້ວີວ່າໃຫ້ຊື້ທາງນີ້ແຫຼະພີ່ນ້ອງເອີຍ ຜ້າຖົງ ແລ້ວກະເສື້ອຊຸດໃຫ້ແມ່ຂາວພີ່ນ້ອງເອີຍ. ໂດຍ ຈັ່ງໃດກໍຂອບບຸນຂອບຄຸນເນາະພີ່ນ້ອງເນາະ ທາງພໍ່ພັນທອງ ວົງສາ ແລະ ແມ່ສົມພອນ ພູຈານເນາະ ແລ້ວກໍທາງແມ່ຕູ້ບຸນທະວີພີ່ນ້ອງເອີຍ ແລ້ວກໍຫຼາຍໆທ່ານທີ່ໄດ້ຊົດຊ່ອຍມາເນາະພີ່ນ້ອງເນາະ. ຖ້າວ່າມີທ່ານໃດຈິດໃຈໃສສັດທາເນາະພີ່ນ້ອງເນາະ ຢາກຊ່ອຍວັດວາອາຮາມບ້ານບ່າວພາມີເຂົ້າມາອີກກໍໄດ້ເດີພີ່ນ້ອງເດີເນາະ. ນີ້ແຫຼະ ວັດປ່ານາຄາທິບໍດີ ພີ່ນ້ອງເອີຍ ສີສຸດໂທນາຣາມເນາະ ຢູ່ບ້ານທາດອີງຮັງພີ້ແຫຼະ ນະຄອນໄກສອນ ສະຫວັນນະເຂດເຮົາພີ້ແຫຼະ ພີ່ນ້ອງເອີຍ. ໂດຍ ໄປ ສຳລັບຄລິບນີ້ຊິໄດ້ຈົບຄລິບໄປເດີພີ່ນ້ອງເດີເນາະ ພົບພໍ້ຄລິບໜ້າ. ສຳລັບຄລິບນີ້ໄປແລ້ວພີ່ນ້ອງ ສະບາຍດີ ສະບາຍດີ.